ອົາລະທຸກຄົນເນາະ ຕອນນີ້ເຮົາກໍກຳລັງເດີນທາງໄປກິນເກດຢູ່ຫວຽດນາມເນາະ. ອັນນີ້ກໍເປັນທຳມະຊາດຢູ່ໃນອ້ອມຂ້າງ ຂ້າງທາງເນາະ ທີ່ຖ່າຍໃຫ້ທຸກຄົນໄດ້ຮັບຊົມກ່ອນທີ່ຈະຮອດຊາຍແດນລາວຫວຽດເນາະ. ບອກໄດ້ເລີຍເນາະທຸກຄົນເນາະ ບອກວ່າ ໂອ້ ສວຍງາມ ກໍຈະເປັນພູໂລ້ນແບບນີ້ເນາະທຸກຄົນເນາະ. ຈະມີພູມີຜາ ອັນນີ້ກໍເດີນທາງໄປຄົນດຽວ ອາກາດດີດີພີ່ນ້ອງ. ນີ້ ສວຍງາມ ເປັນພູຜາໂລ້ນແບບນີ້ ເປັນຜາແບບນີ້ເນາະ. ອັນນີ້ກໍຄືເປັນກ້ອນຫີນ ບັນດາພູສັນພູທີ່ກຽມຈະຮອດຊາຍແດນລາວຫວຽດນາມ. ອັນນີ້ກໍເປັນເສັ້ນທາງປູຢາງໄປເປັນທີ່ຮຽບຮ້ອຍເນາະທຸກຄົນເນາະ. ມີແຕ່ຂຶ້ນພູລ້ວນໆເນາະ. ອັນນີ້ກໍບ່າວເຟືອງກໍເລີຍຈອດລົດ ແລ້ວກໍຖ່າຍພາບບັນຍາກາດໃຫ້ທຸກຄົນໄດ້ຮັບຊົມ. ໂອ້ ບອກໄດ້ເລີຍວ່າງາມອີ່ຫຼີ ອອນຊອນເນາະ. ອາກາດແດດດີມື້ນີ້ເນາະ ບໍ່ໄດ້ມີນ້ຳໝອກພີ່ນ້ອງ. ນີ້ ນີ້ເປັນສັນເຂົາເດ້ ກຽງເປັນປາຍຫີນ. ໂອ້ ແຕ່ວ່າໄດ້ຍິນບອກວ່າຕົວສັດຫຼາຍເດ້ ເປັນປະເພດຕົວເຍືອງ ຕົວກາງ ຕົວຟານເນາະ. ນີ້ ຕົວເຍືອງນີ້ມັກຈະຢູ່ພູຜາແບບນີ້ໄດ໋ທຸກຄົນເນາະ. ນີ້ ໂອ້ ອາກາດດີແຮງພີ່ນ້ອງ ທຳມະຊາດທີ່ບ່າວເຟືອງເກັບຕາມແຄມທາງເນາະທຸກຄົນເນາະ. ສະນັ້ນ ກະໃຫ້ທຸກຄົນໄດ້ຮັບຊົມເນາະ. ຢ່າລືມ ອັນນີ້ກະຈະເປັນຮອດທີ່ຊາຍແດນເປັນທີ່ຮຽບຮ້ອຍ. ອັນນີ້ກະຈະເປັນຝັ່ງລາວເນາະທຸກຄົນ. ນີ້ກະຈະປະມານນີ້ເລີຍ ແຕ່ວ່າມາຮອດ ຜູ້ຄົນເຂົ້າໄປກ່ອນແລ້ວເນາະ. ເຮົາມາຮອດສາຍ ມາຮອດນີ້ກະ 11 ໂມງ ຄົນກະຄ່ອນຂ້າງບໍ່ຫຼາຍແລ້ວເນາະ. ນີ້ເຮົາກະມາຮອດທີ່ຊາຍແດນຂອງຝັ່ງລາວເປັນທີ່ຮຽບຮ້ອຍເນາະທຸກຄົນເນາະ. ເອົາ ຕອນນີ້ເຮົາກໍເດີນທາງໄປທາງຝັ່ງຫວຽດເນາະ ກະບໍ່ໄດ້ຫ່າງກັນຫຼາຍພີ່ນ້ອງ ຫ່າງກັນປະມານ 60 ແມັດເນາະ ກະຮອດອັນນ່າຝັ່ງຫວຽດນາມເປັນທີ່ຮຽບຮ້ອຍເນາະ. ນີ້ກໍຈະເປັນຟາກແມ່ນ້ຳ ແຕ່ວ່າເຂົາຈະບໍ່ໃຫ້ຖ່າຍເນາະ ເຂົາຈະໃຫ້ຖ່າຍພຽງແຕ່ເລັກນ້ອຍ. ອັນນີ້ກໍຈະເປັນຕໍ່ໜ້າ ເປັນບ່ອນປະຈຳຂອງທາງຫວຽດນາມເນາະທຸກຄົນເນາະ. ນີ້ ແລ້ວເຮົາກະເດີນທາງໄປທາງຝັ່ງຫວຽດນາມເປັນທີ່ຮຽບຮ້ອຍ. ອັນນີ້ກໍຈະເປັນຟາກທຳມະຊາດທາງຫວຽດນາມເດີທຸກຄົນເນາະ. ນີ້ເສັ້ນທາງເຂົາຈະເປັນເສັ້ນທາງນ້ອຍ ແຕ່ວ່າໜັກແໜ້ນເນາະ ເສັ້ນທາງນີ້ເນາະ. ແລ້ວກໍເຂົາຈະໃສ່ຫຼັກລາຍເບິດໄດ໋ເນາະ ທາງຝັ່ງໄທ ຂໍອະໄພ ທາງຫວຽດນາມ. ແລ້ວກໍອັນນີ້ເປັນພາບບັນຍາກາດເປັນພູຜາເຂົາແບບນີ້ເນາະ ຈະສ່ວນຫຼາຍກໍຈະເປັນພູຜາໂລ້ນເນາະ. ແຕ່ກ່ອນນີ້ໂລ້ນກວ່ານີ້ເນາະ ຕອນນີ້ກໍມີໃບຫຍ້າຂຽວມາແລ້ວ. ແຕ່ກ່ອນນີ້ເຫັນຮອດດິນໄດ໋ພີ່ນ້ອງ ແຕ່ສະໄໝກ່ອນນະ ຕອນທີ່ບ່າວເຟືອງມາ ອັນນີ້ກໍຈະພຸ້ນເນາະ ຈະເປັນຊາຍແດນຂອງຄົນ ບ່ອນປະຈຳການຂອງຫວຽດນາມເນາະ. ອັນນີ້ກໍຈະເປັນພາບບັນຍາກາດທີ່ໃຫ້ທຸກຄົນໄດ້ຮັບຊົມ. ເບິ່ງອັນນີ້ເນາະ ສະອອນແຮງ ອາກາດດີດີ.